ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ມື້ນີ້ເປັນມື້ວັນບຸນແຂ່ງເຮືອ. ມື້ນີ້ນ້ອງດີກະຊິໄປເບິ່ງບຸນແຂ່ງເຮືອ ແລະກະເບິ່ງເຂົາເຈົ້າສະແດງສິລະປະເນາະ ພໍ່ແມ່ພີ່ນ້ອງ. ນີ້ມາກັບນ້ອງສາວ ຄົນເກົ່າຄົນເດີມຈ້າ. ນີ້ ດຽວເຮົາມາຕິດຕາມຮັບຊົມນຳກັນວ່າ ບຸນແຂ່ງເຮືອປີນີ້ມັນຊິມ່ວນບໍ່ເນາະ ຫຼືວ່າພາບບັນຍາກາດມັນເປັນຈັ່ງໃດ ກະຝາກຕິດຕາມຮັບຊົມນຳກັນເດີ. ມັນຕ້ອງເບິ່ງນີ້ແຫຼະແຈ້ງ ແຕ່ກໍບໍ່ເປັນຫຍັງ ເບິ່ງດູ ມັນໜ້າຈະເຫັນຢູ່ຕິ. ເບິ່ງນີ້ມັນກໍແຈ້ງຢູ່ນີ້. ເອີ ເນາະ. ເອີ ແຕ່ວ່າເບື້ອງນີ້ມັນກໍບໍ່ໄດ້ແຈ້ງປານໃດຫັ້ນແຫຼະ ແຕ່ກໍຢ່າມັນເຖາະ. ຈັນຍ່າງກ່ອນ ຕອນນີ້ແມ່ນໄດ້ຮອດບຸນແຂ່ງເຮືອແລ້ວເນາະ ພໍ່ແມ່ພີ່ນ້ອງ. ໄດ້ຮອດບ່ອນຂາຍເຄື່ອງແລ້ວ ກໍຄືມີຂາຍໝາກໝອກໝາກໄມ້ຫຼາຍໆຢ່າງ. ນີ້ ໂອ້ຍ ນາງເອກບໍ່ໄດ້ແນມກ້ອງເລີຍ. ນີ້ ສະບາຍດີວ່າງາມເວີຍກ້ອງ. ອັນຈັ່ງໃດ ແສງມັນງາມ ແສງມັນງາມ ຄົນກໍງາມ ເບິ່ງແຕ່ງຕົວງາມ. ມື້ນີ້ແມ່ນເປັນສາວໃນເມືອງ ເລີຍມາເບິ່ງສາວໃນເມືອງຈັກມື້. ຫຼັງຈາກທີ່ເຮົາໄດ້ກິນເຂົ້າເສັດເປັນທີ່ຮຽບຮ້ອຍແລ້ວ ເຮົາກໍຊິໄປເບິ່ງເພິ່ນສະແດງສິລະປະ. ຊິຍິງບໍ່ລະ? ວ່າເຫັນຜູ້ບ່າວຫຼໍ່ແລ້ວກະອົດບໍ່ໄດ້. ຊິຍິງປືນຕິ? ຍິງຫວາ? ມີ ເອົາບໍ່? ຊິລອງ. ຕອນນີ້ແມ່ນ້ອງຈັນກໍຄືຊິໄດ້ລອງຍິງປືນ. ດຽວມາເບິ່ງວ່າຝີມືເພິ່ນຊິແມ່ນບໍ່. ເອື້ອຍບໍ່ເຄີຍຍິງຈັກເທື່ອເດ້. ເຄີຍບໍ່? ລອງບໍ່? ລອງເບິ່ງ. ລອງໃຫ້ເຈົ້າລອງກໍພໍ. ມາ ກ່ອນເຮົາຊິໄປເບິ່ງເພິ່ນສະແດງສິລະປະ ແມ່ນເຮົາກໍຊິໄດ້ຍິງປືນກ່ອນ. ຢາກຍິງຄົນໃນໃຈເຈົ້າເດ້. ເອີ ຮະ ໜຶ່ງ ສອງ ສາມ ຈະຊິເອົາ ເອົ້າ ແລ້ວ ແຕ່ມັນບໍ່ຕົກ. ເອົາຖືກບໍ່ນີ້ເມື່ອກີ້ນີ້? ເລັງຕຸກໃດ? ເລັງຕຸກໃດ? ເລັງຕຸກນ້ອຍ ແຕ່ວ່າມັນຖືກຕຸກໃຫຍ່. ບໍ່ໄດ້ ເສຍ. ນີ້ ມາລະເດີ. ໄດ້ແລ້ວ. ເອົາ ຈັກລູກເຂົາເຈົ້າໃຫ້? ຫ້າລູກຕໍ່ 10,000 ກີບ. ນີ້ ບໍ່ໄດ້. ມັນຢືດໄປເລີຍ. ຈະບໍ່ຍິ້ມ ຍິ້ມມັນຄືຊິງາມ. ອ້າວ ບໍ່ພ້ອມກັນອີກ. ຕື່ນເຕັ້ນເດ້. ໂອເຄພີ່ນ້ອງ ຕອນນີ້ຫຼັງຈາກທີ່ເຮົາຮັບຊົມສະແດງສິລະປະເນາະ ຕະກີ້ເນາະ ເສັດເປັນທີ່ຮຽບຮ້ອຍແລ້ວ. ຕອນນີ້ແມ່ນເຮົາກໍຊິພາຊົມການແຂ່ງເຮືອຕໍ່ເນາະ ພໍ່ແມ່ພີ່ນ້ອງ. ພາບບັນຍາກາດທາງຫຼັງກໍຈະຫຼາຍໆຄົນ ໃຫ້ເບິ່ງທາງຫຼັງນີ້ ເຫັນບໍ່? ເຕັມເລີຍ ທາງພຸ້ນນີ້ ຫຼາຍຄົນ ມັກຍາວໆ. ຈັກໜ້ອຍກໍຊິໄດ້ເຫັນເຂົາເຈົ້າເຕັ້ນດອງໆ ນ້ອງດີກໍຊິໄດ້ເຕັ້ນຄືກັນ ແລ້ວກໍມາເຊຍເນາະ. ດຽວນ້ອງດີກັບນ້ອງຈັນຊິມາເຊຍວ່າທີມໃດຊະນະ ແລະ ຜູ້ໃດເປັນຄົນແພ້ ຜູ້ໃດເປັນຄົນຊະນະ. ເຊຍຄົນຊະນະເດີ ເຊຍຜູ້ບ່າວພຸ້ນ. ຕິປະໜຶ່ງປະ ຜູ້ບ່າວຫຼໍ່ໆ ວ່າຜູ້ບ່າວຫຼໍ່ໆ ເຮົາຈັ່ງເຊຍ. ຄັນຜູ້ບ່າວຂີ້ຮ້າຍເດ້ຊະ ໃຫ້ມັນແພ້ເຖາະ. ບໍ່ທັງຄົນ ເຕັມເລີຍ ເລີ່ມແລ້ວ ຢູ່ເບື້ອງພຸ້ນກໍຄົນເຕັມ. ເຂົາເຈົ້າກຳລັງຊ້ອມ ກຳລັງຊ້ອມ. ເຮືອປີນີ້ຈະມີແບບວ່າ ເຂົາເອີ້ນວ່າເຈັດລຳ ເຈັດລຳປີນີ້. ເຂົາເຈົ້າກຳລັງລົງໄປ ກຳລັງຊິ ມີແຕ່ຜູ້ສາວງາມໆເລີຍ ແຕ່ວ່ານ້ອງດີຫັ້ນບໍ່ໄດ້ຖ່າຍດອກຜູ້ສາວງາມ ເພາະວ່າຮູ້ຢູ່ແລ້ວວ່າ FC ບໍ່ໄດ້ຢາກເບິ່ງຜູ້ສາວງາມ ແຕ່ຢາກເບິ່ງສອງຄົນເຮົານີ້. ເອົາຜູ້ສາວຢູ່ເບື້ອງໜ້າ ມີແຕ່ຜູ້ງາມ ງາມໆທັງນັ້ນ ແຕ່ວ່າມັນຍາກເນາະ ເຮົາອັນນັ້ນນະ ເຮົາເບິ່ງແບບບໍ່ແມ່ນເຮົາອັນນັ້ນ ຈັ່ງໃດອະ ມັນໄປມາຍາກຫັ້ນນະ ເນື່ອງຈາກວ່າມັນເປັນດິນທີ່ແບບວ່າ ມັນເປັນໂນນອີ່ຫຍັງຫຼາຍ ເປັນໂນນເປັນເຈື່ອນອີ່ຫຍັງຫັ້ນນະ ມັນກໍເລີຍແບບໄປຍາກ. ຖ່າຍໃຫ້ເບິ່ງສອງຄົນເຮົາເລີຍ ສອງພີ່ນ້ອງນີ້ ເຮົາເບິ່ງໄລຟ໌ສົດ. ໂອ້ ຜູ້ບ່າວ ຜູ້ບ່າວຫຼໍ່ເວີຍ ນີ້ໄປຖ່າຍ ຖ່າຍຫາຜູ້ບ່າວຫຼໍ່ນີ້. ຝາກຜູ້ບ່າວຫຼໍ່ໆໃຫ້ FC ໄດ້ຕິດຕາມຮັບຊົມນຳກັນ. ຈັກໜ້ອຍມີຜູ້ສາວກໍຊິອັບເດດຜູ້ສາວນຳ. ປາດທິໂທ ບັກຫຼ້າ ອາຍຄາບ ອາຍຄາບ ໄດ້ສີເຫຼືອງອີກແລ້ວເດີ. ບັກຫຼ້າຄາບ ບັກຫຼ້າຄາບ. ກຳລັງມາ ບໍ່ໄດ້ ມັນເຕັມນະ ມັນບໍ່ໄດ້ ຄວາມຈຳມັນເຕັມ ມັນຍາວແລ້ວ ເຈົ້າຕ້ອງລົບກ່ອນ ຈະບໍ່ໄດ້ ເຮົາກໍຕ້ອງລົບຕະຫຼອດນະ. ຢູ່ເບື້ອງພຸ້ນນະ ສາວໆ ກໍຄືໄລຟ໌ສົດຢູ່. ບັນຍາກາດແໜ້ນແຮ ໄປເບິ່ງໃນໄລຟ໌ສົດກໍຄືຊິໄດ້ເຫັນແລ້ວເນາະວ່າ ຊຸດພຸ້ນໃດ ຂາຍຊຸດ ຖ້າມັນອັນເມື່ອຍຫຼາຍກໍແມ່ນບໍ່ ມັນແຊບບໍ່ ກະເທີນມາເລີຍ. ນີ້ ປາດ ເກີບ. ນີ້ ຕອນນີ້ເຮົາກໍໄດ້ຂອງກິນແລ້ວ ນີ້ ມີນ້ຳ ແລ້ວກໍມີຂະໜົມ ມີຂອງກິນພ້ອມ ຫິວ. ຕອນນີ້ເນາະ ທ່ຽງແລ້ວເນາະ ໄດ້ກິນເຂົ້າ ເຮົາຊິໄດ້ເຂົ້າໄປເບິ່ງອີກແປັບໜຶ່ງ ເຮົາກໍຊິໄດ້ເມືອເນາະ ພໍ່ແມ່ພີ່ນ້ອງ ເພາະວ່າທ່ຽງແລ້ວເນາະ. ແມ່ນ. ອັນຈັ່ງໃດເຮົາວ່າ ອັນຕອນແລກເຮົາວ່າຊິເບິ່ງກັນສອງລອບເນາະ ແລ້ວກໍຊິພໍ ຊິເມືອເລີຍວະ. ບັດແລ້ວ ແລ້ວກໍ ພໍແຕ່ໄດ້ເບິ່ງ ແລ້ວ ພໍໄດ້ເບິ່ງແລ້ວຈົນຈົບບັດນີ້ ຢຸດ ບໍ່ໄດ້ ກໍໜ້າຊິຈົບແລ້ວຕິ ຈັກໜ້ອຍກໍຈົບແຫຼະ ເພາະວ່າເຂົາເຈົ້າກໍສະແດງສິລະປະແລ້ວຕອນເຊົ້າເນາະ ກໍຊິແບບ ກໍບໍ່ດົນຫັ້ນນະ ເພິ່ນຫັ້ນນະ. ຮອບສຸດທ້າຍຍັງແຕ່ມື້ແລງ ຕອນແລງ ນາງເອກ ປະມານ 2 ໂມງ. ມັນຈະປະກະ ປະມານນະ ເກີບມີແຕ່ຜູ້ງາມໆ ຢາກໄດ້ເດ້ເນາະ. ຢາກໄດ້ເດ້ເນາະ ແຕ່ບໍ່ມີຄົນເປໃຫ້ເດ້. ບໍ່ມີຄົນເປໃຫ້ນ້ອງວະ. ມື້ວານເຈົ້າຄືບໍ່ເຂົ້າໄປຊື້ຢູ່ນີ້? ວ່າຢູ່ເດ້ ຄືວ່າ ປະ ປະ.